ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 16 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 20 ມັງກອນ 2013 ໂດຍພາຍໃຕ້ການເປັນປະທານຂອງທ່ານສາດສະດາຈານ ດຣ. ບໍ່ແສງຄຳ ວົງດາລາ ລັດຖະມົນຕີວ່າການກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງທ່ານລັດຖະມົນຕີວ່າການນັ້ນກໍໄດ້ກ່າວຕ້ອນຮັບຢ່າງອົບອຸ່ນຕໍ່ບັນດາຄະນະຜູ້ແທນກອງປະຊຸມໃນຄັ້ງນີ້, ເຊິ່ງເນື້ອໃນ ແລະ ການດຳເນີນກອງປະຊຸມມີຄືແນວໃດນັ້ນ, ນຳທ່ານຜູ້ຊົມເຂົ້າສູ່ວາລະດັ່ງກ່າວ. ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 16 ໄດ້ເປີດຂຶ້ນໃນຕອນເຊົ້າຂອງວັນທີ 20 ມັງກອນ 2013 ທີ່ໂຮງແຮມດອນຈັນພາເລສ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານສາດສະດາຈານ ດຣ. ບໍ່ແສງຄຳ ວົງດາລາ ລັດຖະມົນຕີວ່າການກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ໂດຍມີລັດຖະມົນຕີທ່ອງທ່ຽວອາຊຽນເຂົ້າຮ່ວມ. ໃນກອງປະຊຸມ, ທ່ານສາດສະດາຈານ ດຣ. ບໍ່ແສງຄຳ ວົງດາລາ ລັດຖະມົນຕີວ່າການກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃນນາມປະທານກອງປະຊຸມ ໄດ້ກ່າວເປີດກອງປະຊຸມດັ່ງກ່າວ, ເຊິ່ງທ່ານໄດ້ກ່າວວ່າ ໃນຖານະທີ່ເປັນໜຶ່ງໃນຂະແໜງເສດຖະກິດທີ່ມີຄວາມສຳຄັນ, ການຮ່ວມມືລະຫວ່າງອາຊຽນໃນການທ່ອງທ່ຽວໄດ້ຮັບການພັດທະນານັບມື້ແຂງແຮງຂຶ້ນ. ຕົວເລກຂອງນັກທ່ອງທ່ຽວຕ່າງປະເທດທີ່ເຂົ້າມາທ່ຽວອາຊຽນ ຈາກ 73.7 ລ້ານຄົນໃນປີ 2010 ໄດ້ເພີ່ມຂຶ້ນ 81.2 ລ້ານຄົນໃນປີ 2011 ໄດ້ປະກອບສ່ວນອັນສຳຄັນຕໍ່ການພັດທະນາເສດຖະກິດຂອງແຕ່ລະປະເທດອາຊຽນ, ໂດຍສະເພາະກໍຄືທັງໝົດຂົງເຂດໂດຍລວມ. ມື້ນີ້ພວກເຮົາໄດ້ເລີ່ມຕົ້ນເປີດກອງປະຊຸມບັນດາລັດຖະມົນຕີກ່ຽວກັບວຽກງານທ່ອງທ່ຽວຂອງບັນດາປະເທດອາຊຽນ, ຊຶ່ງໃນນີ້ກໍໄດ້ສົນທະນາກັນໃນຫຼາຍບັນຫາ. ກ່ອນອື່ນໝົດກໍແມ່ນໄດ້ສະຫຼຸບຄືນວຽກງານຂອງພວກເຮົາໃນປີ 2012 ທີ່ຜ່ານມາ. ໂດຍທົ່ວໄປແລ້ວກໍເຫັນວ່າວຽກງານທ່ອງທ່ຽວຂອງອາຊຽນໃນປີ 2012 ນີ້ເພີ່ມຂຶ້ນຫຼາຍສົມຄວນ. ປະເທດທີ່ເພີ່ມຂຶ້ນຫຼາຍກໍຮອດປະມານ 29 ເປີເຊັນ, ປະເທດທີ່ເພີ່ມຂຶ້ນໜ້ອຍກໍປະມານ 8 ຫາ 9 ເປີເຊັນ. ກໍຖືວ່າມີການເພີ່ມຂຶ້ນໝົດ. ວຽກງານການທ່ອງທ່ຽວໄດ້ຮັບການຂະຫຍາຍຕົວດີ. ແລະ ພ້ອມກັນນັ້ນກໍມີບາງວຽກທີ່ພວກເຮົາໄດ້ຕົກລົງກັນໃໝ່ເພີ່ມຂຶ້ນບາງຢ່າງ, ເຊັ່ນວ່າໃນການສືບຕໍ່ຮ່ວມໄມ້ຮ່ວມມືກັນໃຫ້ມັນມີຫຼາກຫຼາຍຮູບແບບຂຶ້ນຕື່ມ, ແລະ ກໍໃນເທື່ອນີ້ກໍໄດ້ຕົກລົງຮັບຮອງເອົາມາດຕະຖານອາຊຽນໃນດ້ານຕ່າງໆ, ເຊັ່ນວ່າມາດຕະຖານອາຊຽນໃນແຫຼ່ງທ່ອງທ່ຽວ, ມາດຕະຖານອາຊຽນໃນແຫຼ່ງທ່ອງທ່ຽວທີ່ສະອາດ, ມາດຕະຖານອາຊຽນກ່ຽວກັບເລື່ອງຮ້ານອາຫານ, ມາດຕະຖານອາຊຽນກ່ຽວກັບເລື່ອງຫ້ອງນ້ຳໃນແຫຼ່ງທ່ອງທ່ຽວ ແລະ ອື່ນໆ, ຊຶ່ງບັນດາປະເທດອາຊຽນໄດ້ກຽມມາ. ແລະ ນອກຈາກນັ້ນ ອັນໜຶ່ງອີກທີ່ກໍຖືວ່າສຳຄັນຫຼາຍສົມຄວນ ແມ່ນໄດ້ຕົກລົງກັນວ່າຈະຍົກລະດັບການປະກອບສ່ວນຂອງບັນດາປະເທດອາຊຽນເຂົ້າໃນກອງທຶນທ່ອງທ່ຽວອາຊຽນຫັ້ນຂຶ້ນ ຈາກປີກາຍນີ້ເປັນ 20,000 ຫຼຽນ ມາປີນີ້ຂຶ້ນເປັນ 30,000 ຫຼຽນສະຫະລັດຕໍ່ປີ. ນອກຈາກນັ້ນກໍໄດ້ຕົກລົງກັນວ່າ ພວກເຮົາຈະຊອກຫາແຫຼ່ງທຶນອື່ນໆຕື່ມອີກ ຈາກບັນດາປະເທດຄູ່ຮ່ວມເຈລະຈາອາຊຽນບວກ 3 ຫັ້ນ ແລະ ບັນດາປະເທດອື່ນໆອີກ ທີ່ມີສ່ວນກ່ຽວຂ້ອງກັບພວກເຮົາ ໃນການເຮັດວຽກງານທ່ອງທ່ຽວຮ່ວມກັນ ເພື່ອເຮັດໃຫ້ນັກທ່ອງທ່ຽວທັງພາຍໃນທັງຕ່າງປະເທດເພີ່ມຫຼາຍຂຶ້ນ ແລະ ກໍຈະຊຸກຍູ້ໃຫ້ມີການທ່ອງທ່ຽວພາຍໃນອາຊຽນໃຫ້ຫຼາຍຂຶ້ນ ແລະ ພ້ອມກັນນັ້ນກໍພະຍາຍາມຄົ້ນຄວ້າ ຊອກຫາວິທີທາງໃນຕໍ່ໜ້າ ເພື່ອເຮັດແນວໃດໃຫ້ບັນດາປະເທດອາຊຽນຄ່ອຍໆມີການໃຊ້ວີຊາຮ່ວມກັນໃນບາງປະເທດ ໃນບາງກຸ່ມທີ່ເຫັນວ່າເໝາະສົມສາກ່ອນ. ແລະ ນອກຈາກນັ້ນກະຈະມີການຮ່ວມມືກັບບັນດາບໍລິສັດຕ່າງໆ ໃນການຂະຫຍາຍການທ່ອງທ່ຽວທາງທະເລ, ຊຶ່ງປັດຈຸບັນນີ້ນັບມື້ນັບເປັນທີ່ນິຍົມຂຶ້ນຢູ່ໃນໂລກ, ກໍຄືຢູ່ໃນຂົງເຂດອາຊຽນພວກເຮົາ. ສະເພາະສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງມີຄວາມອຸດົມຮັ່ງມີທາງດ້ານມູນເຊື້ອວັດທະນະທຳ ແລະ ປະຫວັດສາດ, ຄວາມສວຍສົດງົດງາມທາງທຳມະຊາດ, ໃຫ້ຄວາມສຳຄັນຢູ່ສະເໝີຕໍ່ການສົ່ງເສີມການທ່ອງທ່ຽວໃນຂະແໜງວັດທະນະທຳ, ປະຫວັດສາດ ແລະ ອະນຸລັກສິ່ງແວດລ້ອມ, ໂດຍຜ່ານການພັດທະນາພື້ນຖານໂຄງລ່າງທາງດ້ານທ່ອງທ່ຽວທີ່ກ່ຽວຂ້ອງ, ຈຶ່ງເຮັດໃຫ້ຕົວເລກຂອງຈຳນວນນັກທ່ອງທ່ຽວຕ່າງປະເທດເຂົ້າມາລາວໄດ້ເພີ່ມຂຶ້ນຈາກ 2.7 ລ້ານຄົນໃນປີ 2011 ມາເປັນ 3.2 ລ້ານຄົນໃນປີ 2012, ເຊິ່ງໄດ້ສ້າງລາຍຮັບໃຫ້ແກ່ປະຊາຊົນລາວບັນດາເຜົ່າ. ໃນກອງປະຊຸມໄດ້ມີການປຶກສາຫາລື ແລະ ແລກປ່ຽນຄວາມຄິດເຫັນຫຼາຍປະເດັນສຳຄັນ, ໂດຍມີເປົ້າໝາຍແນໃສ່ຮັດແໜ້ນການຮ່ວມມືໃນດ້ານການທ່ອງທ່ຽວພາຍໃນອາຊຽນໃຫ້ຫຼາຍຂຶ້ນກວ່າເກົ່າ, ກໍຄືການຮ່ວມມືລະຫວ່າງອາຊຽນ ແລະ ຄູ່ຮ່ວມເຈລະຈາ, ເພື່ອເຮັດໃຫ້ຂະແໜງການທ່ອງທ່ຽວຢູ່ໃນອາຊຽນມີບາດກ້າວຂະຫຍາຍຕົວຂຶ້ນໄປເລື້ອຍໆ. ທັງໝົດນັ້ນກໍແມ່ນບັນຍາກາດຂອງການດຳເນີນກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 16 ພ້ອມກັບການໃຫ້ສຳພາດຂອງທ່ານລັດຖະມົນຕີວ່າການກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ອຸດອນ ອ້ວນດາລາ ຖ່າຍພາບ, ສຸນິຕາ ພິມມະສອນ ລາຍງານຈາກໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ.